ພີ່ນ້ອງເອີຍເນາະ. ບໍ່ແລງໄປກ້ານໜູບໍ່ເນາະ? ບໍ່ແຫຼະ. ຮະ? ເມຍ ແມ່ພະລັກບໍ່ກ້າຢູ່ເຮືອນ. ຢ້ານ. ໂດຍ. ຢາກໄປຢູ່ ໝູ່ໄປມັກຫຼາຍ. ເອົາ ສະບາຍດີ ສະຫວັດດີ FC ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ມາພົບມາພໍ້ກັນກັບເຮົາຄືເກົ່າ ພີ່ນ້ອງເອີຍເນາະ. ໂອ້ ມາຍາມແລງໆນີ້ກໍແປນອີກແລ້ວ ພີ່ນ້ອງເອີຍເນາະ. ສຸດຍອດເລີຍ ອາເຈືອງນີ້ ບໍ່ໄດ້ຢູ່ບໍ່ໄດ້ເຊົາອີ່ຫຼີເນາະນີ້. ສະບາຍດີ. ໂດຍ ໂດຍເນາະ. ໂອ້ຍ ຄືວ່າມາຮອບນີ້ຄືອັນນັ້ນເບິດແຫຼະນ້ອງ. ໂດຍ. ແປນເບິດແຫຼະ. ໂດຍ. ຕົ້ນໄມ້ຕົ້ນຕອກນີ້ ກໍໜໍ່ໄມ້ກໍອອກເບິດແຫຼະ. ໂດຍ. ໂອ້ຍ ເຮັດແຕ່ຕອນອ້າຍໄປພຸ້ນບໍ່ນີ້ນະ? ໂດຍ. ພີ່ນ້ອງເອີຍເນາະ ໂອ້ ເບິ່ງໄປ ອອກເບິດເລີຍ. ເບິ່ງໄປ ແຕ່ວ່າມັນຈັກມັນຫຍັງຢູ່ໃນຕາ. ມັນບໍ່ສະອາດຕິ? ໂດຍ ເບິ່ງບໍ່ສະອາດ. ເວລາຍົກເຮືອນຍົກຫຍັງໄປແລ້ວກໍມັນກໍອັນນັ້ນເນາະ. ໂດຍ. ບາງຄົນກໍວ່າ ຄືບໍ່ເອົາໄວ້ເຮັດລົ້ມວ່າຊັ້ນ ຕົ້ນທີ່ເຮົາຕັດຫວ່າງເວັນນີ້ນະ. ເຮັດລົ້ມ. ເອົາເຮັດໄວ້ເຮັດຮົ່ມເຮັດຫຍັງຫັ້ນນະ. ໂດຍ. ໝ່ອງແດດໝ່ອງຫຍັງຫັ້ນນະ. ແຕ່ວ່າອະນາຄົດກັບເນາະ ມັນອັນນັ້ນ ພີ່ນ້ອງເອີຍເນາະ. ໂດຍ ກໍຢາກເອົາໄວ້ຢູ່ ແຕ່ວ່າມັນບໍ່ງາມ ເຂົາຕັດລະເບື້ອງໜຶ່ງ. ເຂົາລັກຕັດແລ້ວ ມັນບໍ່ງາມຕິ? ໂດຍ. ເຮົາກໍເລີຍຕັດ ຕັດຕໍ່. ບໍ່ ໃບອັນນີ້ນະ ໃບໄຜ່ນີ້ນະ ມັນມັກຫຼົ່ນ ມັນຮັກສາຍາກ. ແມ່ນ ມັນມັກຫຼົ່ນແທ້. ມັນຫຼົ່ນເຕັມຢູ່ແລ້ວ ມັນກໍບໍ່ສະອາດໃນຕາ ຄືນ້ອງອາເຈືອງເພິ່ນເວົ້າແຫຼະ ພີ່ນ້ອງ. ໂດຍ. ເຕັມຢູ່ ຈັກໄປຊ່າງແມ່ນໄປຊ່າງ ໂອ້ ເນາະ. ຊອງມາບັດກາງຄືນມັນ ຢ້ານ. ມັນອອກສຽງງຽດໆຢູ່. ແບບໃດມັນອອກສຽງ? ເວລາລົມພັດນີ້. ອໍ ມັນອັນນັ້ນມັນສີກັນ. ໂດຍ. ມັນຊິແບບວ່າສຽງດັງເນາະ. ໂດຍ. ໄດ້ຍິນຫັ້ນນະ ແຕ່ ແລະທາງນີ້ກໍລະແວງອີກຕິ. ໂດຍ. ເບື້ອງນັ້ນກໍຄືກັນແຫຼະ. ແຕ່ວ່າບໍ່ແມ່ນຂອງເຮົາ. ຄັນຂອງຂ້ອຍນັ້ນເຮັດໝົດແຫຼະ. ໃຫ້ມັນແປນໂລດເນາະ. ໂດຍ ແຕ່ວ່າແມ່ນຂອງເຮົາ. ພີ່ນ້ອງ ແມ່ນອີ່ຫຼີແຫຼະ ໂອ້ ມັນຮົກອີ່ຫຼີໃດ໋ພີ່ນ້ອງ ຢ້ານງູຢ້ານງຽວຄືນ້ອງເພິ່ນເວົ້າຫັ້ນແຫຼະພີ່ນ້ອງ. ແມ່ນ. ມັນມືດເນາະ. ໂດຍ. ເວລາກາງຄືນມາແລ້ວແບບລົມພັດມັນກໍສຽງດັງພີ່ນ້ອງເອີຍ. ອັນນີ້ເພິ່ນເອົາອອກແລ້ວເພິ່ນກໍຊິຈູດໄຟພີ່ນ້ອງເອີຍເນາະ ຈູດໄຟ. ອັນນີ້ຕໍມັນເດ້ສະ ນ້ອງຊິເຮັດແບບໃດຕໍມັນ? ຕົວນີ້ໃຫ້ມັນຂຶ້ນຄືນ ມັນເປັນໜໍ່ຄືນ. ແລ້ວກໍເຮົາກໍກິນຕິ? ໂດຍ. ໂອ້ ພີ່ນ້ອງເອີຍເນາະ ບໍ່ແລງໄປກ້ານໜູບໍ່ເນາະ? ບໍ່ແຫຼະ. ຮະ? ເມຍ ແມ່ພະລັກບໍ່ກ້າຢູ່ເຮືອນ. ຢ້ານ. ໂດຍ. ຢາກໄປຢູ່ ໝູ່ໄປມັກຫຼາຍ. ນາກໍເຂົາລັກແລ້ວ. ຮະ? ນາສຳບາຍໄປກ້ານໜູ ເຂົາລັກ. ເອົາ ນາທີ່ເຈົ້າເຮັດນະ ເຂົາເຈົ້າລັກໄປແລ້ວ. ໂດຍ. ເອົາ ເຈົ້າເອົາໄວ້ຢູ່ໃສ ເຂົາເຈົ້າຄືລັກ? ເອົາໄວ້ໃນນີ້ແຫຼະ. ຕອນເຮົາຍັງບໍ່ຢູ່. ຫາຍຈ້ອຍ. ໂດຍ. ໂອ້ ຍ ຫາຍໄປຈັກໃຜລັກ. ບໍ່ເຫັນໂຕຄົນລັກເລີຍ. ໂດຍ. ຈ້ອຍເລີຍ. ໂດຍ. ອ້າວ ພີ່ນ້ອງເອີຍ ສຽມກັບເຂົາລັກ. ສຽມ? ໂດຍ ສຽມ. ເອົ້າ ສຽມກໍຫາຍອີກ. ສຽມຕົວນີ້ຫາບ່າວໄລຊື້ມາໃຫ້ກິນນີ້. ສຽມໃໝ່ບ່າວໄລຊື້ມາໃຫ້ບໍ່? ໂດຍ. ໂອ້ ແຕ່ສຽມເກົ່າເຂົາລັກແລ້ວ. ຄົນບໍ່ຢູ່ນີ້ເຂົາລັກເອົາໂລດບໍ່? ໂດຍ. ໄມ້ຕົວນີ້ເຂົາແບກບໍ່ໄດ້ ຄັນແບກໄດ້ຄືເຂົາລັກແລ້ວ. ອັນນີ້ໄດ້. ໂດຍ. ພວກຂີ້ຢາບໍ່ຫື? ແມ່ນ ກະຄິດພວກນັ້ນແຫຼະ. ເອົ້າ ກະແນວມັນແຫຼະ ອ້າຍວ່າ ຄະແນນວ່າອັນຄົນທຳມະດາຄືເຮົາເຈົ້າຂ້ອຍ ເຂົາຄືຊິບໍ່ລັກດອກ ເຂົາວ່າ. ໂດຍ. ເປັນໄມ້ເປັນອີ່ນີ້ນະ ເຂົາລັກໄປຂາຍ ກໍຄືແບບ ເຂົາກໍຂາຍເທົ່າໃດເຂົາກໍເອົາແຫຼະ ເຂົາ ໂດຍ ຫິວເດ້ເນາະ ຄົນຫິວ ພີ່ນ້ອງເອີຍເນາະ. ແມ່ນ. ແຕ່ວ່າໜ້ານີ້ເຈົ້າບໍ່ໄດ້ລືມໄວ້ບ່ອນໃດບ່ອນໜຶ່ງບໍ່ ຫຼືວ່າ? ບໍ່ ສຽມກໍຂ້ອຍເອົາໄວ້ໃນຕະລ່າງມື້ນັ້ນ. ມາບໍ່ເຫັນອີກ ນ້ອງຊອນກໍເຫັນຂ້ອຍໄວ້. ໂອ້ ພີ່ນ້ອງເນາະ ກໍແລ້ວກັນບາດນີ້ ສຽມນີ້ຕ້ອງເກັບມ້ຽນຢ່າງດີແລ້ວຊະ. ໂດຍ. ເນາະ ໃຊ້ແລ້ວນີ້ມີແຕ່ເອົາຂຶ້ນໄວ້ຢູ່ ເທິງເຮືອນພຸ້ນແຫຼະ. ບໍ່ ຂ້ອຍຢູ່ນີ້ກໍໄຄນະ ເຮົານອນໃນນີ້ແລ້ວ. ຄັນເຈົ້າຂອງເຮືອນຢູ່ ໂດຍ ເຮົາລັອກໄວ້ກໍໄດ້ເນາະ. ໂດຍ ຈັ່ງເນາະ ເວລາເຮົາບໍ່ຢູ່ຫັ້ນ ຕອນນັ້ນເຮືອນຫຼັງນີ້ຍັງບໍ່ແລ້ວເດ້. ປະ ທີ່ວ່າເຂົາລັກຫັ້ນໄດ໋. ໂດຍ ນ້ຳມັນບໍ່ໄຫຼອອກວ່າບໍ່? ນ້ຳມັນຢູ່ໃນອັນກໍນີ້ນະ. ມີ ກໍມີຢູ່ ກໍແບບກໍໄຜ່ແບບນີ້ ເຫັນມັນເປັນຮູດອກວ່າ ຊາແຕ່ເກົ່າເຫັນເຂົາເຈົ້າຢູ່ໃນຄລິບນະ ເຂົາເຈົ້າພັນໄມ້ໄຜ່ແບບນີ້ແຫຼະ ມັນມີດ້ວງມີຫຍັງຢູ່ຂ້າງໃນ ດ້ວງ. ແທ້ບໍ່? ຮະ? ແທ້ບໍ່? ແມ່ນ ມັນມີດ້ວງແບບດ້ວງເຈາະແບບນີ້ ໄມ້ໄຜ່ນີ້ ມັນເຈາະເປັນຮູແບບນີ້ ແລ້ວກໍເວລາເຮົາຕັດ ກໍບໍ່ຮູ້ວ່າເປັນໜໍ່ໄມ້ຄືກັນບໍ່ ກັບທີ່ວ່າເຂົາເຈົ້າເຮັດຄລິບ ແລ້ວມັນມີນ້ຳຢູ່ຂ້າງໃນເຈາະ ຫຼືວ່າເຂົາເຈົ້າເຮັດຄອນເທັນບໍ່ ເຮົາກໍບໍ່ຮູ້ດອກ. ຢ້ານ ເພາະວ່າເຈາະເຂົ້າໄປແລ້ວມັນຊິມີແບບມີອັນນັ້ນເດ້. ໂດຍ ມີນ້ຳ ແລ້ວກໍມີພວກນາງດ້ວງດຶບດັບ ດຶບດັບ ດຶບດັບຢູ່ຂ້າງໃນ. ໂດຍ ເຈົ້າກໍກິນສົດໆເລີຍໄດ໋. ໂດຍ ໃນກໍໄຜ່ແບບນີ້ແຫຼະພີ່ນ້ອງເອີຍເນາະ. ແຕ່ວ່າອັນນີ້ຄືຊິມີແຕ່ນ້ຳຫັ້ນແຫຼະເນາະ. ໂດຍ ເນາະ. ມື້ນີ້ບໍ່ໄດ້ພັກເລີຍ. ມື້ນີ້ໃດ໋ ໂດຍ ຄືບໍ່ພັກ? ກະຄິດໃນໃຈຢາກເຮັດ ມື້ນີ້ໃດ໋. ໂດຍ ຕັ້ງໃຈຢາກເຮັດ. ມື້ນີ້ຄຶກຄື້ນເລີຍມື້ນີ້ເນາະ. ໂດຍ ເຮັດຕັ້ງແຕ່ເຊົ້າໆ ພີ່ນ້ອງເອີຍ. ຢູ່ແລ້ວມືມັນບໍ່ດີ ມັນຢາກເຮັດ. ມືບໍ່ຢູ່ດີແລ້ວບໍ່ຢາກເຮັດ. ໂດຍ ແຕ່ມື້ນີ້ນະຄືແບບ ອັນນ່າ ມີແຮງນະມື້ນີ້ເນາະ. ໂດຍ ແບບມີຂອງຕົວເອງເດ້. ກໍຢາກເຮັດຢູ່. ແມ່ນແຫຼະ. ໂດຍ ມີທີ່ມີທາງຕົວເອງກໍຈະເຮັດໃຫ້ມັນສະອາດສະອ້ານ ຖືກຕ້ອງແລ້ວເນາະ. ໝ່ອງໃດແບບມັນຮົກມັນເຫື່ອ ເຮົາກໍເຮັດເອົາ. ໂດຍ ເນາະ. ອັນນີ້ໃຜເປັນຄົນເສຍຊະນ້ອງ? ເມຍ. ເມຍເປັນຄົນເສຍ. ໂດຍ ອໍ ເສຍຫຍ້າກອງໆແມ່ນເລີຍພີ່ນ້ອງເອີຍເນາະ. ມື້ນີ້ຍອມຮັບວ່າເພິ່ນເຮັດວຽກເບິດມື້ອີ່ຫຼີພີ່ນ້ອງ ຢັນຄ່ຳເລີຍເນາະ. ໂດຍ ພັກກິນເຂົ້າກໍຈະວ່າເຮັດເລີຍບໍ່ຈັກເນາະ. ໂດຍ ອັນນີ້ເຈົ້າຕັດແລ້ວແຕ່ຈັກໂມງຊະນ້ອງ? ໄອ້ພວກນີ້ນະ ປະມານແຕ່ 1 ໂມງ 2 ໂມງ. 1 ໂມງ 2 ໂມງພຸ້ນ. ໂດຍ ຊຸມທີມງານອ້າຍເມືອແລ້ວກະເຮົາເລີ່ມຕົ້ນຕັດໂຕນີ້. ເຈົ້າກໍຕັດຕໍ່ເນື່ອງເລີຍ. ໂດຍ ໂອ້ ພີ່ນ້ອງເອີຍ ຄັກອີ່ຫຼີເນາະນີ້. ຫຼານເຈົ້າບໍ່ນີ້ ຖືວ່າມາຫຼິ້ນນະຫັ້ນນະ? ບໍ່ແມ່ນ. ລູກເອື້ອຍອ່ອນເດ້. ອໍ ລູກສາວອ່ອນບໍ່ນີ້ນະ? ໂດຍ ດຽວເອົາເຂົ້າໜົມໃຫ້ເດັກນ້ອຍເພິ່ນກິນກ່ອນພີ່ນ້ອງ. ໂດຍ ອາເຈືອງ ລູກເຈົ້າຍັງກິນເຂົ້າໜົມບໍ່ໄດ້ເລີຍເນາະ ພະລັກເນາະ. ໂດຍ ລາວກິນກໍໄດ້. ໄດ້ຊະບໍ່? ໂດຍ ໄດ້ຕະຫຼອດ ລາວກິນ ເຂົ້າໜົມນີ້ໄດ້. ໂດຍ ໂອ້ ລາວໄດ້ຈັບເຂົ້າໜົມແລ້ວ ບັດເຮົາເອົາຄືນ ເອົາຄືນລາວຮ້າຍບໍ່? ລາວຮ້າຍແຫຼະ. ລາວຮ້າຍຈົນບໍ່ມິດເລີຍ. ໂອ້ຍ ພີ່ນ້ອງເອີຍເນາະ ຂະໜົມແບບເປັນພວກຊັອກໂກແລັດນີ້ລາວກໍກິນບໍ່? ກິນໝົດ. ກິນເບິດເລີຍ. ໂດຍ ແຂ້ວລາວມີຈັກເຫຼັ້ມລະ? ສີ່. ມີສີ່ເຫຼັ້ມລະ. ໂດຍ ໂອ້ ຫຍ້ຳໄດ້ຢູ່ຊະເນາະ ຂ້ອຍຢ້ານມັນຄາຄໍ ບໍ່ ເດັກນ້ອຍນະ ກໍມັນນີ້ພີ່ນ້ອງເອີຍເນາະ ຢ້ານມັນຄາຄໍເລີຍ ອັນຕະລາຍເດ້. ໂດຍ ໄປເອົາຂະໜົມກ່ອນພີ່ນ້ອງເອີຍເນາະ. ໂດຍ ຂະໜົມໃຫ້ເດັກນ້ອຍເພິ່ນກ່ອນ. ພີ່ນ້ອງເອີຍເນາະ ເອົາຂະໜົມໃຫ້ນ້ອງໆເພິ່ນກ່ອນເນາະ. ສະບາຍດີລະ. ພີ່ນ້ອງເອີຍເນາະ ເຈົ້າຊື່ຫຍັງລູກ? ເຈົ້າຊື່ນ້ອງຫຍັງ? ຊື່ນ້ອງຕອນ. ຊື່ນ້ອງຕອນ. ນ້ອງຕອນ. ໂດຍ ເຈົ້າຊື່ຕອນບໍ່? ຈັກປີລະ? ຮູ້ຢູ່ບໍ່? ຮອດບໍ່ 4 ປີ? ບໍ່ຮູ້. ເຈົ້າເດ້ຊື່ຫຍັງ? ລຸກ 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 ອີ່ຫຼ້າ. ຊື່ຫຍັງລູກ? ຮະ? ຊື່ນ້ອງຊຽງ. ນ້ອງຊຽງ. ຈັກປີນ້ອງຊຽງ? ຮອດບໍ່ 10 ເອີຍ ບໍ່ ຮອດບໍ່ 5 ປີ? ປະມານນັ້ນ. ເຈົ້າເດ້ຊື່ຫຍັງ? ຊື່ນ້ອງໂປນ. ຮະ? ນ້ອງໂປນ. ໂປນ. ໂອເຄ ຈັກປີລູກ? ບໍ່ຮູ້. ເຂົ້າໂຮງຮຽນຢູ່ບໍ່? ເອົາລູກ ອ່ະ ໂດຍ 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 ເນາະ ພີ່ນ້ອງເອີຍ. ເອົາຂະໜົມໃຫ້ເນາະ ອ້າຍລະ ອ່ະ ພີ່ນ້ອງເອີຍເນາະ. ໂອ້ຍເນາະ ລະ ໂອເຄ ເພິ່ນມາຫຼິ້ນເຮືອນອັນອາເຈືອງ ພີ່ນ້ອງເອີຍເນາະ. ຊິພາກັນເມືອແລ້ວບໍ່? ຊິພາກັນເມືອເຮືອນແລ້ວບໍ່? ເຈົ້າເປັນລູກໃຜ? ເຈົ້າເປັນລູກໃຜ? ແມ່ເຈົ້າຊື່ຫຍັງ? ນາງອອນ. ອໍ ແມ່ເຈົ້າຊື່ອອນບໍ່? ໂອເຄ ຮູ້ຢູ່ຊະ ພີ່ນ້ອງເອີຍເນາະ. ເຈົ້າ ຊື່ເທງ ຊື່ເທງ. ແມ່ຊື່ຫຍັງເກາະ? ຊື່ເທງ. ແມ່ຊື່ເທງ. ເຈົ້າເດ້? ແມ່ນາງລີ. ໂອເຄ ພີ່ນ້ອງເອີຍເນາະ. ໄປຊະ ສະບາຍດີປ້າລຸງກ່ອນເດີ ສະບາຍດີເດີ. ດຽວໄປຫາອາເຈືອງກ່ອນ ພີ່ນ້ອງເອີຍເນາະ. ຄືເພິ່ນໄດ້ກິນຂະໜົມແລ້ວ ເພິ່ນມາຫຼິ້ນພີ້ ພີ່ນ້ອງເອີຍເນາະ. ໂອ້ຍ ພີ່ນ້ອງເອີຍເນາະ. ພາລັກຄືຊິກິນໄດ້ຢູ່ຂະໜົມ ພີ່ນ້ອງເອີຍເນາະ. ໂດຍ ເພິ່ນໄຫ້ ພີ່ນ້ອງ ເພິ່ນເປັນຫຍັງນະ? ຢ້ານລາວຢາກເຂົ້າ. ອັນນີ້ເອົາໃຫ້ ເອົາໄວ້ໃຫ້ລູກນະ. ໂດຍ ຂອບໃຈເດີ. ເອົາ ເພາະວ່າຊື້ມາຖົງໜຶ່ງ ເອົາໃຫ້ ໂດຍ ນ້ອງໆເພິ່ນສາມຄົນນັ້ນ ພີ່ນ້ອງເອີຍເນາະ. ໂດຍ ພໍແລ້ວ ມັນຄ່ຳແລ້ວນ້ອງເອີຍເນາະ. ໂດຍ ຢຸດແລ້ວເນາະ ເພາະວ່າມັນຄ່ຳມັນມືດແລ້ວ ໄປຫາເຮັດຢູ່ເຮັດກິນເນາະ. ໂດຍ ບໍ່ໄດ້ພັກເລີຍເດ້ມື້ນີ້ ອາເຈືອງນີ້ ພີ່ນ້ອງເອີຍເນາະ. ເຊັກໄມ້ຢູ່ບໍ່? ໄມ້ຍັງຄົບຢູ່ບໍ່? ຢູ່ຄົບຢູ່ບໍ່ນ້ອງ? ໂດຍ ຄົບ. ຢ້ານວ່າເນາະ ນອນກາງຄືນກໍສຽງກອກໆແກກໆ ໂອ້ ຕ້ອງລຸກມາເບິ່ງແຫຼະ. ໂດຍ ຈະມີຢູ່ບໍ່ໂຄມໄຟ? ຫາກໍຊື້ກີ້ນີ້. ເວລາມັນເນາະ ເວລາມັນຄ່ຳແລ້ວ ມັນຮູ້ສຶກວ່າແບບມັນມືດໄປເລີຍເດ້ ພີ່ນ້ອງເອີຍເນາະ. ໂດຍ ມັນບໍ່ໄດ້ເຫັນຫຍັງເລີຍເນາະ ແບບວ່າມືດ ສ່ຳກຳຕາໄວ້ພຸ້ນແຫຼະ ພີ່ນ້ອງເອີຍ ເພາະວ່າໄຟບໍ່ມີເດ້ແຖວນີ້ເນາະ. ໂດຍ ມີແຕ່ໂຊລາເຊວຢູ່ໃນເຮືອນຫັ້ນເນາະ. ໂດຍ ສຽງຍາມກາງຄືນກໍໄດ້ຍິນຢູ່ບໍ່ ສຽງນົກນິກຮ້ອງ? ໄດ້ຍິນແຫຼະ ນີ້ຢູ່ກົກໄມ້ນີ້ລະຢູ່. ໃສ? ກົກໄມ້ນີ້. ກົກໄມ້ແທ້ນີ້? ໂດຍ ຕອນມັນຢາກແຈ້ງແດ່ ບໍ່ແຈ້ງແດ່ ແບບວ່າສະຫຼົວໆຫັ້ນນະ. ແມ່ນ ຢາກ ມັນຮ້ອງແນວນີ້. ນົກຫຍັງຫັ້ນນະ? ນົກມັກຮ້ອງແຕ່ເຊົ້າຫັ້ນແຫຼະ ນົກນັ້ນນະ. ນົກມັກຮ້ອງແຕ່ເຊົ້າ ນົກຫຍັງ? ໂດຍ ນົກຕາຕ່ຳ. ນົກຕາຕ່ຳ. ໂດຍ ຕາໂລໂລເຂົາບໍ່? ແມ່ນ ຕາໂລໂລ ໂຕໂລໂລ ຕາໂລໂລ ອັນໂຕແບບປະມານສ່ຳກຳມືນີ້ບໍ່? ແມ່ນ ສ່ຳນີ້ບໍ່? ໂດຍ ນົກອີ່ຫຍັງ? ບໍ່ແມ່ນນົກເຄົ້າບໍ່? ບໍ່ແມ່ນນົກເຄົ້າ. ຮະ? ນົກນັ້ນແບບຄືຜີປອບນີ້ ຕາມັນນະ. ແມ່ນ ໂຕໃຫຍ່ສ່ຳໃດ? ສີຂາວບໍ່? ສີເທົາ. ສີເທົານີ້ອ້າຍວ່ານົກເຄົ້າ. ເຈົ້າບໍ່ຮູ້ຕິນົກເຄົ້າ? ຮູ້ນົກເຄົ້າ. ຈັກນົກ ນົກຫຍັງ ເຂົາເຈົ້າຮ້ອງ ທີ່ວ່າເຈົ້າເວົ້າ? ພາສາລາວເທິງເຮົາກໍເອີ້ນນົກເກຣາະ. ນົກເກຣາະ. ໂດຍ ບໍ່ ຄະແນນຂ້ອຍເຄີຍເຫັນນີ້ ຂ້ອຍກໍຊິຮູ້ຈັກຢູ່. ໂດຍ ຄະແນນເຫັນໂຕເປັນໆ ຊັ້ນດອກວ່າ ຄະແນນ ອໍ ມັນມັກຈັບຢູ່ນີ້ເນາະ. ໂດຍ ເວລາມັນຊິແຈ້ງແດ່ ບໍ່ແຈ້ງແດ່ ມັນມາໃນກົກນີ້ມັນຮ້ອງ. ຢ້ານບໍ່? ບໍ່ຢ້ານປານໃດ ເພາະວ່າເຄີຍເຫັນມັນ. ໂດຍ ເຄີຍເຫັນ. ແລ້ວຊິຖາມເລື່ອງອັນນັ້ນພ້ອມ ເປັນຈັ່ງໃດ ອັນເລື່ອງຄ່າຊ່າງ? ໂດຍ ກໍຍັງ ຍັງບໍ່ໄດ້ ຍັງບໍ່ແຈ້ງ. ໂດຍ ບ່າວບຸນເພິ່ນເຂົ້າມາແບບໃດຊະ? ບ່າວບຸນບ້ານປ່າ ບ່າວຈັນ ບ່າວບຸນສາລະວັນ ກໍມີແຕ່ລາວຖາມເລື່ອງ ຊຸມອ້າຍຖາມເລື່ອງຄ່າຊ່າງ. ອໍ ເລື່ອງຄ່າຊ່າງນີ້ ໂດຍ ເນາະ ມີແຕ່ຄ່າຊ່າງນີ້ແຫຼະພີ່ນ້ອງ. ໂດຍ ຕອນນີ້ນະ ແບບທີ່ວ່າທີມງານຍັງໄດ້ບໍ່ຄົບພີ່ນ້ອງເອີຍ. ໂດຍ ເນາະ ໄມ້ນີ້ກໍຄົບແລ້ວ. ນີ້ນົກໂຕນ້ອຍໆ. ເຮີ້ຍ ນັ້ນເດ້ ໄປແລ້ວ. ໂດຍ ນັ້ນເດ້. ບໍ່ແມ່ນເຈ້ຍຕິນະ? ບໍ່ແມ່ນເຈ້ຍ. ຫັ້ນ ນັ້ນນົກນັ້ນແຫຼະ ນົກເຄົ້າອັນນັ້ນນະ ບ້ານອ້າຍຮ້ອງນົກເຄົ້າໄດ໋. ນົກເຄົ້າອະ? ແມ່ນ ມັນຊິຮ້ອງແບບ ມັນຕາມັນຄືແບບຕາໃສໆເດ້. ແມ່ນ ນົກເຄົ້າແຫຼະບ້ານຂ້ອຍຮ້ອງ. ມັກແຫຼະມັນຮ້ອງ. ມັນມັກຮ້ອງແບບນັ້ນເນາະ. ໂດຍ ໂອ້ ເຈ້ຍມັກຫຼາຍໆ ເບິ່ງຈັ່ງໜ້ອຍໃສ່ກັບຢູ່. ອັນນີ້ເຈ້ຍນີ້ນະ. ແມ່ນ ບິນໄປບິນມານີ້ເຈ້ຍເດ້. ໂດຍ ພີ່ນ້ອງເອີຍເນາະ. ໂອ້ ບິນໄປບິນມາຢູ່ ຈັ່ງໜ້ອຍຊິໃສ່ກັບຢູ່ເທິງໄມ້ ຖືກເລີຍມັນ. ແຕ່ຊິໃສ່ກັບເອົາ. ໂດຍ ແລ້ວກໍໃສ່ກ້ວຍຢູ່ລຸ່ມ ໃສ່ກ້ວຍ ແລ້ວກໍໃສ່ກັບ. ມັນບິນມາຫາກິນກ້ວຍເນາະ. ແມ່ນ ນົກເຄົ້າມັນຮ້ອງກີ້ນີ້ນະ. ໂດຍ ນັ້ນແຫຼະ ນົກເຄົ້າມັນມັກບິນມາຈັບຢູ່ນີ້ເນາະ. ໂດຍ ພີ່ນ້ອງ ເຮົາເຫັນມັນກະ ໂດຍ ໂດຍ ເຮົາຢາກກິນ. ພີ່ນ້ອງເອີຍເນາະ ກະ ນັ້ນແຫຼະ ບໍ່ເປັນຫຍັງດອກ ນົກຊື່ໆ ມັນກໍເນາະ ໂດຍ ເປັນເລື່ອງຂອງສັດພີ່ນ້ອງ ມັນກໍທຳມະດາແຫຼະ ມັນຫາບ່ອນຢູ່ບ່ອນເຊົາພີ່ນ້ອງເອີຍເນາະ ໂດຍ ມານອນເນາະ ບ່ອນໃດມີຕົ້ນໄມ້ທີ່ວ່າມັນແບບປອດໄພ ມັນກໍມາພີ່ນ້ອງເອີຍເນາະ ໂດຍ ເພາະວ່າຝັ່ງນີ້ມັນຊິເປັນປ່າເດ້ພີ່ນ້ອງ ເຫັນບໍ່? ມັນເລີ່ມມືດເລີ່ມຫຍັງແລ້ວກໍມັນກໍອັນນັ້ນແຫຼະພີ່ນ້ອງເນາະ ໂດຍ ເອົາ ໄປຫາກິນເຂົ້າລຸງເຂົ້າແລງ ອາບນ້ຳອາບໃນເນາະ ໂດຍ ມື້ນີ້ໄຄແດ່ ແຕ່ມັນບໍ່ໜາວພີ່ນ້ອງເນາະ ໂດຍ ອາກາດພໍຢູ່ມື້ນີ້ເນາະ ໂດຍ ບໍ່ໜາວເກີນໄປພີ່ນ້ອງເອີຍ ຖ້າໜາວແຮງກໍບໍ່ໄຫວແລ້ວເນາະ ເຈືອງເນາະ ໂດຍ ບານ້ຳພຸ້ນແຫຼະຕິ ໂດຍ ເມື່ອຄືນນີ້ໜາວ ໜາວອີ່ຫຼີ ເມື່ອຄືນເຮົາກໍຍັງກ້າອາບນ້ຳ ບໍ່? ໂດຍ ໂອ້ ໂຕຈົນສັ່ນ ເກັ່ງເດ້ຊະເນາະ ຄືຂ້ອຍນີ້ ໂອ້ ໜາວແຮງບໍ່ອາບແລ້ວຂ້ອຍ ຄືມື້ກ່ອນໆຫັ້ນເນາະ ແບບວ່າ ໂດຍ ໂຄດໜາວເລີຍພີ່ນ້ອງ ແຕ່ວ່າມື້ນີ້ກໍລົມຢູ່ ແຕ່ວ່າມັນກໍທຳມະດາພີ່ນ້ອງເອີຍເນາະ ໂດຍ ຫຼືວ່າເດິກໄປພຸ້ນບໍ່ ມັນຈັ່ງຊິເຢັນເນາະ ຈັກແຫຼະ ອຸນຫະພູມຕອນນີ້ມີຢູ່ປະມານ 21 22 ອົງສາ ຄິດວ່າ ໂດຍ ຫຼືວ່າ 23 ພີ່ນ້ອງເອີຍເນາະ ປະມານນີ້ເນາະ ໄປຊະເຈືອງ ດຽວມື້ອື່ນພໍ້ກັນໃໝ່ເນາະນ້ອງເນາະ ໂດຍ ສະບາຍ ດີ ມີແຮງ ພີ່ນ້ອງ ຂອບຄຸນຫຼາຍໆເດີ ເລື່ອງຄ່າສ້າງບ້ານນ້ອງອາເຈືອງກໍຍັງບໍ່ຄົບພີ່ນ້ອງເອີຍເນາະ ໂດຍ ທາງທີມງານກໍເນາະ ພະຍາຍາມເນາະ ຊ່ອຍກັນພີ່ນ້ອງເອີຍເນາະ ເພາະວ່າມີ ໂອ້ ພີ່ນ້ອງເອີຍເນາະ ຖ້າບໍ່ມີງົບມີຫຍັງກະເນາະ ຄ່າຊຸງຄ່າສ້າງນີ້ກະຍາກເຕີບແຫຼະພີ່ນ້ອງເອີຍເນາະ ເພາະວ່າຄ່າສ້າງກະສຳຄັນເນາະ ໃນການເຮັດເຮືອນເຮັດຊານພີ່ນ້ອງເອີຍເນາະ ຖ້າໄດ້ຄ່າສ້າງມາແລ້ວກະນີ້ແຫຼະພີ່ນ້ອງເອີຍເນາະ ຊ່າງເພິ່ນກະຊິມາລົງມືເຮັດເນາະ ກົບໄມ້ກົບຕອກເຮືອນນ້ອງເພິ່ນເນາະ ເອົາ ຢູ່ດີມີແຮງເບິດສູ່ຄູ່ສູ່ຄົນພີ່ນ້ອງ ຂອບຄຸນຫຼາຍໆເດີທີ່ຕິດຕາມເນາະ ສະບາຍດີ ແລະ ສະຫວັດດີ ພົບກັນໃໝ່ພີ່ນ້ອງ ໂດຍ.